ໂຮງຮຽນວຽງໄຊໃນດວງໃຈເຮົາເຫຼົ່າທະຫານ ເບົາຫຼໍ່ແຫ່ງດວງວິນຍານ ສ້າງລູກຫຼານຂອງປວງປະຊາ ເປັນບ່ອນຝຶກຝົນທີ່ທຸກຄົນຮ່ວມໄຕ້ຊາຍຄາ ເປັນບ່ອນຮ່ຳຮຽນສຶກສາ ເອົາວິຊາຄວາມຮູ້ໃສ່ໂຕ. ຕອນບ່າຍວັນທີ 3 ຕຸລາ 2024 ນີ້, ສະຫະພັນແມ່ຍິງໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ຈັດກິດຈະກຳແຂ່ງຂັນກິລາບັນສົ່ງຂຶ້ນ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ສຳລີ ຈັນທະວົງ ຫົວໜ້າການເມືອງໂຮງຮຽນພ້ອມຄະນະ, ມີຄະນະພັກ, ຄະນະບັນຊາ ຕະຫຼອດຮອດເອື້ອຍນ້ອງສະຫະພັນແມ່ຍິງເຂົ້າຮ່ວມ. ສະຫາຍພັນໂທ ນາງ ອາລັນຍາ ແກ້ວສຸລິຍາ ຮອງພະແນກສະຫະພັນແມ່ຍິງໂຮງຮຽນໄດ້ກ່າວວ່າ: ນີ້ພວກເຮົາໄດ້ພ້ອມພຽງກັນຈັດກິດຈະກຳເພື່ອຕ້ອນຮັບວັນຄູແຫ່ງຊາດຄົບຮອບ 30 ປີ ຊົມເຊີຍຜົນສຳເລັດຂອງກອງປະຊຸມຜູ້ແທນແມ່ຍິງທົ່ວໂຮງຮຽນ. ສະນັ້ນ ມື້ນີ້ພວກເຮົາຈຶ່ງໄດ້ພ້ອມກັນຈັດການແຂ່ງຂັນກິລາບານສົ່ງ ຫ້ອງການເມືອງເພິ່ນວ່າຫຼວມຕາໜ້ອຍໜຶ່ງ ສີ່ທີມ ໂດຍນຳໜ້າພາທາງໂດຍທີມຄະນະພັກ ຄະນະອຳນວຍການໂຮງຮຽນສອງທີມ ແລະ ທີມເອື້ອຍນ້ອງສະຫະພັນແມ່ຍິງຂອງພວກເຮົາອີກສອງທີມ ພົບປະກັນ ແລະ ຈຸດປະສົງໃນການສ້າງກິດຈະກຳ ເພື່ອສ້າງສັນມິດຕະພາບ ກໍຄືຄວາມຮັກແພງ ຍອດ ໂອ້ຍ ມັກວ່າຈະກິນເສັ້ນ ແຕ່ວ່າຮັບມາມີຄັບ ອີ່ຫວະນີ້ ພ້ອມນັ້ນ ຫ້ອງອົບຮົມກໍ່ສ້າງກໍໄດ້ຈັດຂະບວນການແຂ່ງຂັນກິລາເປຕັງ ເພື່ອຄຳນັບຮັບຕ້ອນວັນຄູແຫ່ງຊາດ ໃຫ້ມີບັນຍາກາດຂະບວນການຕໍ່ເນື່ອງ, ເຊິ່ງມີນັກກິລາເຂົ້າແຂ່ງຂັນທັງໝົດ 12 ທີມ, ແບ່ງເປັນສາມສາຍ. ການແຂ່ງຂັນຍັງສືບຕໍ່ດຳເນີນໄປເປັນຂະບວນຟົດຟື້ນ.